ໄດ້ລິງສະໝັກຈາກ IB ເນາະ ໂບຣກເກີໃໝ່ເນາະ Forex ຂອງເຮົາ PU Prime ເນາະ. ກໍຄືວິທີການສະໝັກ ຫ້ອງທີໜຶ່ງ ເຈົ້າໃສ່ປະເທດລາວ, ຫ້ອງທີສອງໃຫ້ໃສ່ຊື່ຂອງເຈົ້າເນາະ, ຫ້ອງທີສາມໃສ່ Gmail, ຫ້ອງທີສີ່ນີ້ໃຫ້ໃສ່ລະຫັດ Gmail ແລະ ຫ້ອງທີຫ້ານີ້ໃຫ້ເຮົາໃສ່ໂຄດທີ່ IB ສົ່ງໃຫ້ເນາະ, ແລ້ວກໍເຂົ້າລອກວາງເລີຍນີ້. ເມື່ອໃສ່ສຳເລັດຮຽບຮ້ອຍແລ້ວ ໃຫ້ເຮົາກົດອັນສີຟ້າຢູ່ລຸ່ມນີ້ເນາະ. ມາໃນໜ້ານີ້ເນາະ ໃຫ້ເຮົາໃສ່ນາມສະກຸນຂອງເຮົາຢູ່ບ່ອນນີ້ເນາະ, ນາມສະກຸນໃຫ້ເຮົາໃສ່ ແລ້ວກໍໃຫ້ເຮົາເລືອກເປັນເພດ ວັນເດືອນປີຢູ່ລຸ່ມນີ້ເນາະ, ແລ້ວເຮົາກໍໃສ່ເນາະ, ໃສ່ເລີຍເນາະ. ໃສ່ນາມສະກຸນຮຽບຮ້ອຍ ໃຫ້ເຮົາມາເລືອກເປັນເພດຊາຍເນາະ ຢູ່ນີ້. ວັນເດືອນ ດຽວເຮົາຈະເບິ່ງວັນເດືອນເນາະ, ນີ້ເຮົາເລືອກເລີຍ ວັນທີ 5 ເຮົາກໍຈິ້ມຢູ່ນີ້ ເດືອນ 6 ວັນທີ 5 ໂອເຄ. ຫ້ອງລຸ່ມນີ້ໃຫ້ເຮົາໃສ່ເປັນເບີຂອງເຮົາເນາະ. ແລ້ວມັນຈະມາໜ້ານີ້ເນາະ, ມາໜ້ານີ້ແລ້ວໃຫ້ເຮົາເລື່ອນຂຶ້ນເທິງ, ໃຫ້ເຮົາໃສ່ຊື່ຫຼິ້ນຢູ່ລຸ່ມພີ້, ໃສ່ບຸນທອງຄືເກົ່າເນາະ, ບຸນທອງກໍໄດ້. ແລ້ວກົດບ່ອນນີ້ເນາະ, ฉัນได้อ่านแล้ว ນີ້ກົດຕິກ ແລ້ວກໍກົດຖັດໄປເລີຍເນາະ. ຂັ້ນຕອນນີ້ໃຫ້ເຮົາກົດໂຕລຸ່ມສຸດພີ້ເນາະ, ກົດເລີຍ. ເມື່ອຮອດໜ້ານີ້ແລ້ວ ມັນຈະໃຫ້ເຮົາຢືນຢັນຕົວຕົນເນາະ, ເຮົາກໍກົດດຳເນີນການຕໍ່ເລີຍ. ກົດຕິກເນາະ, ກົດດຳເນີນການຕໍ່. ແລ້ວກໍມາເຊັກເບິ່ງເນາະ ວ່າຊື່ຂອງເຮົານີ້ຕົງກັນໝົດແລ້ວບໍ່ເນາະ. ຕົວນີ້ຊື່ກາງຂອງເຮົາ, ຊື່ໂຕເຮົາຕັ້ງຊື່ຫຼິ້ນ ໃສ່ຊື່ຕົວນີ້ຄືກັນເນາະ, ຊື່ກາງຂອງເຮົາ. ແລ້ວກໍກົດດຳເນີນການຕໍ່ເລີຍ. ຮອດຫ້ອງນີ້ແລ້ວ ມັນຈະໃຫ້ເຮົາໃສ່ເປັນໃບຂັບຂີ່, ບັດປະຊາຊົນ ຫຼື ບັດປະຈຳຕົວ ຫຼືວ່າໃບອະນຸຍາດພຳນັກ ຫຼື ໃບໜັງສືຜ່ານທາງ. ຂ້ອຍຈະເລືອກເປັນບັດປະຈຳໂຕເນາະ, ກົດຕິກ ແລ້ວກໍດຳເນີນການເລີຍ. ຕົວນີ້ມັນຈະໃຫ້ເຮົາເອົາດ້ານໜ້າເນາະ, ເຮົາກໍກົດບ່ອນນີ້ ບ່ອນຮູບພາບ ເລືອກເປັນຮູບພາບຕົວນີ້ເລີຍເນາະ. ສ່ຳນີ້ກໍເບິ່ງມັນອະນຸມັດເນາະ ວ່າຊິໄດ້ຈັກມື້. ກໍຊິມີແຕ່ສ່ຳນີ້ເນາະ ສຳລັບວິທີການສະໝັກ. ຖ້າມັນກວດສອບກ່ອນ ໂອເຄເນາະ ອອກເລີຍ.